ມີບາງຄົນຮ້ອນໂຕແທນສາຍບຸນນະ ທັງທີ່ບ່າວກ້ອງບໍ່ໄດ້ໄປພາດພິງໃສ່ຜູ້ໃດເລີຍວ່າ ຜູ້ນັ້ນໂກງເງິນເດີ ຜູ້ນັ້ນຜິດເດີ ຜູ້ນັ້ນເປັນຄົນບໍ່ດີເດີ ຜູ້ນັ້ນເປັນຄົນບໍ່ຕົງໄປຕົງມາເດີ ບ່າວກ້ອງບໍ່ໄດ້ວ່າເດ້ ແຕ່ພາກັນອອກມາຮ້ອນໂຕແທນເຂົາເນາະ. ກໍເລີຍມີຫຼາຍໆຄົນນີ້ຈັບຈຸດວ່າ ໂອ້ຍ ຕ້ອງຜູ້ນັ້ນແທ້ໆເນາະ ຕ້ອງສາຍບຸນສາຍນັ້ນແທ້ໆ ຕ້ອງທີມນັ້ນທີມນັ້ນແທ້ໆເນາະ. ກໍຄືບ່າວກ້ອງບໍ່ໄດ້ອອກມາເວົ້າເນາະ ບໍ່ໄດ້ອອກມາເວົ້າວ່າ ທີມງານນັ້ນທີມງານນີ້ເດີ ໂກງກິນເຂົານະ ບ່າວກ້ອງບໍ່ໄດ້ວ່າເນາະ. ກໍແຄ່ບ່າວກ້ອງເວົ້າໃນທາງທີ່ແບບ ຢາກຊີ້ທາງໃຫ້ພໍ່ແມ່ພີ່ນ້ອງເພິ່ນ ທີ່ເພິ່ນໃຈບຸນເນາະ ເພິ່ນຢາກບໍລິຈາກ ຢາກຊ່ວຍເຫຼືອ ເຮົາແນະນຳຊ່ອງທາງໃຫ້ເພິ່ນເບິ່ງດີໆເນາະ. ທີມງານຜູ້ໃດຕົງໄປຕົງມາ ໜ້າເຊື່ອຖືແດ່ເນາະ ເຮົາກໍຢາກແນະນຳໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຮູ້ ເພາະວ່າທີ່ເງິນຄຳທີ່ເພິ່ນຊ່ວຍເຫຼືອມານະພີ່ນ້ອງ ບໍ່ແມ່ນມັນຫາງ່າຍເດ້ ເງິນຄຳກຳແກ້ວເນາະ. ແມ່ນບໍ່ແລະ ກໍຢາກໃຫ້ເພິ່ນຊ່ວຍເຫຼືອໃນບ່ອນທີ່ມັນຖືກຄົນເນາະພີ່ນ້ອງເນາະ ຖືກຄົນຈິງໆເນາະ ຖືກຄົນໃຈບຸນຈິງໆເນາະ. ແລ້ວເພິ່ນສົ່ງຕໍ່ຄວາມທີ່ເຮົາປາດຖະໜາຢາກຊ່ວຍເຫຼືອຈິງໆເນາະ ໃຫ້ມັນຮອດມັນເຖິງນະ ຄົນທີ່ຕົກທຸກໄດ້ຍາກຈິງໆ ແມ່ນບໍ່? ນີ້ຄືຄວາມຄິດເຫັນ ແລະກໍຄວາມໃນໃຈຂອງບ່າວກ້ອງທີ່ຢາກອອກມາເວົ້າເນາະ ຄືບໍ່ໄດ້ໄປພາດພິງບັງບຽດຜູ້ໃດ ບໍ່ໄດ້ໄປອິດສາຜູ້ໃດເລີຍເນາະ ແຄ່ເຮົາມາເວົ້າຄວາມໃນໃຈຂອງເຮົາ ແລະຢາກແນະນຳໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບຟັງ. ກໍມີຫຼາຍໆຄົນນະ ເພິ່ນກໍຮູ້ເບິດແລ້ວແຫຼະເນາະ ເພິ່ນກໍຕາສະຫວ່າງເບິດແລ້ວແຫຼະເນາະ. ເພິ່ນກໍຊິເລືອກແລ້ວ ບັດຕານີ້ເລືອກບໍລິຈາກ ເລືອກການຊ່ວຍເຫຼືອຕ່າງໆນານາແລ້ວແຫຼະເນາະ. ຢາກຮູ້ຢູ່ວ່າພີ່ນ້ອງວ່າຫຼາຍໆຄົນນີ້ ຜູ້ໃດໂກງກິນເງິນ ບ່າວກ້ອງມາເວົ້ານີ້ ພີ່ນ້ອງຄົງຊິຮູ້ຈັກແຫຼະເນາະ. ບ່າວກ້ອງບໍ່ຕ້ອງເວົ້າກໍໄດ້ພີ່ນ້ອງ ໄປພາດພິງກັນ ມັນກໍຊິເປັນດຣາມາຜິດຖຽງກັນຊື່ໆເນາະ. ແຕ່ວ່າບ່າວກ້ອງຢາກເອົາມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ເລື່ອງລາວເລື່ອງນີ້ຊື່ໆເນາະ ວ່າເລື່ອງລາວມັນເປັນມາຈັ່ງໃດເນາະ. ພີ່ນ້ອງຕ້ອງຕິດຕາມປະມານ 5-6 ເດືອນກ່ອນເນາະ ເລື່ອງລາວເລື່ອງນີ້ນະ. ແຕ່ໃນປັດຈຸບັນນີ້ນະ ພີ່ນ້ອງເຫັນບໍ່ ສາຍບຸນເຂົາໄປຊ່ວຍເຫຼືອບໍ່ຊຸມື້ນີ້? ຄືວ່າສາຍບຸນຫຼຸດໜ້ອຍຖອຍລົງນະ ບໍ່ເຫັນຜູ້ໃດເດີນສາຍແບບເຕັມລະບົບຄືແຕ່ກີ້. ແຕ່ກີ້ນະລະບົບທີມງານເນາະ ໄປກັນເປັນໝູ່ເນາະ ຊ່ວຍເຫຼືອກັນເປັນໝູ່ ເປີດຮັບບໍລິຈາກນີ້ ເງິນແຕ່ລະມື້ນີ້ໄຫຼໝູນວຽນໃນບັນຊີນະ ບໍ່ແມ່ນໜ້ອຍເດ້ພີ່ນ້ອງເອີຍ. ເພາະວ່າບາງຄົນເນາະ ຜູ້ຕິດຕາມຫຼາຍແສນແມ່ນບໍ່? ມີຄົນເບິ່ງຫຼາຍໝື່ນຫຼາຍແສນຄົນ ບັດຕານີ້ມີແຟນຄລັບ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຜ່ານໄປເຫັນ ເພິ່ນຢາກຊ່ວຍເຫຼືອ ເພິ່ນຢາກບໍລິຈາກແມ່ນບໍ່? ມັນກໍມີມາດຕະຖານກວ່າກັນແມ່ນບໍ່? ແຕ່ວ່າເຮົາກໍບໍ່ໄດ້ວ່າໄປປຽບທຽບດອກວ່າຜູ້ນັ້ນດີ ຜູ້ນີ້ບໍ່ດີເນາະ. ແຕ່ວ່າຄົນທີ່ສ້າງເລີ່ມຕົ້ນໃໝ່ ເພິ່ນບາງຄົນກໍຢາກຊ່ວຍເຫຼືອຈິງໆຫັ້ນແຫຼະເນາະ. ແຕ່ວ່າບາງທີຄົນບໍ່ມີຕົ້ນທຶນ ກໍຄືວ່າກໍຢາກເປັນສະພານບຸນເນາະ ສະພານບຸນເນາະ ທີ່ບ່າວກ້ອງເວົ້ານະ ຢາກເປັນສະພານບຸນ ຢາກໃຫ້ພໍ່ແມ່ພີ່ນ້ອງເພິ່ນທີ່ຢາກເຮັດບຸນຈິງໆກັບຄົນລາວທີ່ຕົກທຸກໄດ້ຍາກຈິງໆເນາະ ເພິ່ນຊິເປັນສະພານບຸນໃຫ້ ໄປສົ່ງຕໍ່ຄວາມປາດຖະໜາຢາກຊ່ວຍເຫຼືອເນາະ. ນີ້ກໍຄືສະພານບຸນເນາະ ຫຼືສາຍບຸນເນາະພີ່ນ້ອງເນາະ. ແຕ່ວ່າມັນມີບາງກຸ່ມບາງຄົນເນາະພີ່ນ້ອງເນາະ ທີ່ເອົາຄວາມເຫັນໃຈຈາກພໍ່ແມ່ພີ່ນ້ອງທາງຝັ່ງໄທ ຫຼືຄົນລາວຕ່າງປະເທດ ຫຼືຄົນໄທຢູ່ຕ່າງປະເທດເນາະ ທີ່ເຫັນອົກເຫັນໃຈຄົນຕົກທຸກໄດ້ຍາກ ເອົາໃນຈຸດໆນີ້ນະໄປຫາກິນ ຫາເງິນເຂົ້າກະເປົາເຈົ້າຂອງເນາະ ແມ່ນບໍ່ພີ່ນ້ອງ? ຫາເງິນເຂົ້າກະເປົາເຈົ້າຂອງແລ້ວ ບັດຕານີ້ຖ່າຍທອດລົງໄປເລື້ອຍໆ ເອົາລົງໄປເລື້ອຍໆ ລົງໄປເລື້ອຍ ສ້າງຄວາມເຫັນໃຈ ສ້າງຄວາມສົງສານຈາກຜູ້ຫຼັກຜູ້ໃຫຍ່ ແລ້ວກໍສົ່ງເຄສນີ້ ສົ່ງເຄສນີ້ໃຫ້ເຂົາເນາະ. ອ້າວ ພໍ່ເອີຍແມ່ເອີຍ ນີ້ເຄສນີ້ໜ້າສົງສານຫຼາຍນະ ເປັນຕາສິຕົນຫຼາຍ ພໍ່ແມ່ມີອົກມີໃຈບໍ່ ຊ່ວຍເຫຼືອເຄສນີ້ແດ່ ເທົ່ານັ້ນເທົ່ານີ້ພັນ ບາງຄົນບໍລິຈາກມາ 4-5 ພັນເນາະ ແມ່ນບໍ່? ເພື່ອຄວາມເຫັນໃຈຫຼາຍ ຢາກໃຫ້ເຂົາໄດ້ໃນຈຸດໆນີ້ນະ. ບາງຄົນນະໃຈເຂົາແບບວ່າມີໃຈປາດຖະໜາຢາກຊ່ວຍເຫຼືອຄົນລາວເຮົານຳກັນຈິງໆເນາະ ເຂົາກໍຊິສົ່ງຕໍ່ເນາະ ພີ່ນ້ອງເນາະ ສົ່ງຕໍ່ຄວາມປາດຖະໜານັ້ນຮອດຈອດເຖິງຄົນຕົກທຸກໄດ້ຍາກ. ແຕ່ມັນກໍຊິມີບາງສ່ວນບາງຄົນເນາະ ພີ່ນ້ອງເນາະ ທີ່ຫາຜົນປະໂຫຍດໃນພວກນີ້ເນາະ ພີ່ນ້ອງເນາະ ເພື່ອຫຍັງ? ເພື່ອຫາເງິນເຂົ້າກະເປົາເຈົ້າຂອງ ໜຶ່ງເນາະ ເພິ່ນໂອນເງິນມາແມ່ນບໍ່? ສົມມຸດເນາະ ພີ່ນ້ອງ ບ່າວກ້ອງເວົ້າຕະຫຼອດເລີຍ ສົມມຸດໂອນມາ 1,000 ນີ້ ເຂົາກໍຊິຊ່ອຍປະມານ 200-300 ແລ້ວກໍສ້າງຄອນເທັນສົ່ງເນາະ ພີ່ນ້ອງເນາະ ສ້າງຄອນເທັນສົ່ງ. ບາງຄົນໂອນມາໜ້ອຍ ບາງທີມັນໂອນມາໜ້ອຍ ມັນ 10-20 ບາດ 30 ບາດນີ້ ມັນກໍແລ້ວໆໄປ ເຂົາກໍບໍ່ໄດ້ເຮັດເງິນ ບໍ່ໄດ້ເຮັດຄລິບລາຍງານແມ່ນບໍ່ ພີ່ນ້ອງ? ມັນກໍເປັນເລື່ອງທຳມະດາເນາະ ພີ່ນ້ອງເນາະ ເລື່ອງນີ້ມັນກໍມີ ເຮົາມີແຕ່ເຮົາລະມັດລະວັງເອົາຫັ້ນແຫຼະ. ແຕ່ວ່າພີ່ນ້ອງຢາກບໍລິຈາກຊ່ວຍເຫຼືອຕ່າງໆ ກໍພີ່ນ້ອງຫາຊ່ອງທາງເອົາເນາະ ພີ່ນ້ອງເນາະ. ແຕ່ວ່າບ່າວກ້ອງມາເວົ້າມື້ນີ້ ເວົ້າພວກຮ້ອນໂຕຫັ້ນນະ ຖ້າວ່າເຈົ້າຂອງບໍ່ແມ່ນ ຢ່າໄປຮ້ອນໂຕແທນເຂົາແໝ ພີ່ນ້ອງເອີຍ. ຈັກໜ່ອຍຫຼາຍໆຄົນເຂົາເຈົ້າຊິຄິດວ່າ ເອີ ບັກອັນນີ້ແມ່ນແທ້ໆນີ້ ເອີ ທ້າວນີ້ແມ່ນແທ້ໆແຫຼະນີ້ ແມ່ນບໍ່ພີ່ນ້ອງ? ຖ້າວ່າຄົນດີກໍຄືດີເລີຍເນາະ ຄົນດີກໍຄືດີ ເຮົາບໍ່ຕ້ອງໄປປຽບທຽບກັນວ່າ ເອີ ຄົນດີຕ້ອງໄປເວົ້າໄປຈາໃຫ້ເຂົາ ບໍ່ຕ້ອງໄປພາດພິງໃຫ້ເຂົາເນາະ. ບ່າວກ້ອງບໍ່ເຮັດແທ້ໆ ຖ້າວ່າຄົນດີເນາະ ຄົນດີກໍຄືມີແຕ່ຍ້ອງແຕ່ຍໍ ຄືລຸງແມັກນະ ເຫັນບໍ່? ລາວມາຊ່ວຍເຫຼືອຄົນລາວບໍ່ແມ່ນໜ້ອຍເນາະພີ່ນ້ອງເນາະ. ເອີ ແມ່ນບໍ່? ລາວບໍ່ຮັບບໍລິຈາກ ແຕ່ວ່າລາວ ບາງຄົນເພິ່ນຢາກຊ່ວຍເຫຼືອຈິງໆ ລຸງແມັກເພິ່ນກໍຈຳເປັນເນາະພີ່ນ້ອງເນາະ ຈຳເປັນຕ້ອງໄດ້ຮັບ ແມ່ນບໍ່ແຫຼະ? ອັນນີ້ຄືຄົນທີ່ເຂົາເຈົ້າເຫັນຄວາມດີຂອງລຸງແມັກ ເຂົາເຈົ້າກໍເລີຍຢາກຊ່ອຍ ຢາກຊ່ອຍມາທາງລຸງແມັກ ແມ່ນບໍ່? ເອີ ນີ້ແຫຼະ ຈຸດໆນີ້ແຫຼະພີ່ນ້ອງ ທີ່ຫຼາຍໆຄົນເພິ່ນມັກບ່າວແມັກເນາະ ມັກລຸງແມັກນີ້. ນີ້ແຫຼະພີ່ນ້ອງເອີຍ ຖ້າວ່າມັນບໍ່ແມ່ນ ຖ້າວ່າຄົນດີບໍ່ດີ ເຮົາບໍ່ມາເວົ້າດອກພີ່ນ້ອງ. ຖ້າຄົນດີນີ້ກໍຄືດີເລີຍ ຖ້າວ່າຄົນບໍ່ດີມາເວົ້າຊ່ວຍກັນ ເພື່ອຜັກດັນໃຫ້ມັນກົດດັນເຈົ້າຂອງ ໃຫ້ມັນເຊົາເຮັດເນາະ. ຖ້າວ່າກົດໝາຍເອົາບໍ່ໄດ້ເນາະພີ່ນ້ອງເນາະ ແມ່ນບໍ່? ເຮົາເວົ້າຊ່ວຍກັນ ມັນຊິຢູ່ໄດ້ບໍ່ພີ່ນ້ອງວ່າ ແມ່ນບໍ່? ມັນມີແຮງກົດດັນ. ນີ້ແຫຼະພີ່ນ້ອງ ເຮົາເວົ້າສູ່ກັນຟັງເລື່ອງລາວແບບນີ້ແມ່ນບໍ່? ຖ້າວ່າມັນເສຍ ມັນກໍເສຍໄປຊະ ບ່າວກ້ອງບໍ່ໄດ້ອີ່ຫຍັງດອກເນາະ ເພາະວ່າເລື່ອງລາວເຮົາກໍຢາກໃຫ້ມັນມີຄວາມເປັນຈິງຫຼາຍທີ່ສຸດເນາະ ເພື່ອມັນໄດ້ຄວາມຍຸຕິທຳໃຫ້ຄົນທີ່ຕົກທຸກໄດ້ຍາກຈິງໆ. ບາງຄົນເຂົາໄປບໍ່ຮອດຈອດບໍ່ເຖິງ ແຕ່ວ່າບາງເຄສກໍໜ້າສົງສານຜູ້ຫຼັກຜູ້ໃຫຍ່ຢູ່ດອກເນາະ ທີ່ເຂົາເຈົ້າບໍລິຈາກຊ່ວຍເຫຼືອມາ ທີ່ເລື່ອງລາວບາງຄົນເນາະ ໄປບໍລິຈາກຫຼາຍໆຢ່າງ ເຮັດເຮືອນເຮັດຊານ ຊື້ດິນຊື້ດອນໃຫ້ ຊື້ລົດຊື້ເຮືອໃຫ້ຂີ່ເນາະ ແຕ່ວ່າໃນຜົນສຸດທ້າຍເນາະ ຜິດຖຽງກັນໃນຄອບໃນຄົວ ຂາຍກິນເນາະ ຂາຍກິນ ຂາຍກິນ ຂາຍກິນຈົນບໍ່ເຫຼືອເນາະ ບາງຄົນກໍໄດ້. ມັນຈະຈັ່ງໃດພີ່ນ້ອງ ຜູ້ຫຼັກຜູ້ໃຫຍ່ເຂົາເສຍຄວາມຮູ້ສຶກສ່ຳໃດພີ່ນ້ອງວ່າເນາະ? ບ່າວກ້ອງວ່າ ບ່າວກ້ອງນີ້ເສຍຄວາມຮູ້ສຶກເດ້ ຄັນຍ້ອນວ່າບໍ່ໄດ້ບໍລິຈາກນຳເພິ່ນເດ້ນີ້ ແຕ່ເຮົາຍັງເສຍຄວາມຮູ້ສຶກ ຜູ້ເຮົາເອົາມາເລົ່າສູ່ພີ່ນ້ອງເພິ່ນຟັງນີ້. ແລ້ວພີ່ນ້ອງທີ່ເພິ່ນແບບບໍລິຈາກຫຼາຍໆຈິງໆນະ ເພິ່ນຊິເສຍອົກເສຍໃຈສ່ຳໃດພີ່ນ້ອງວ່າ ແມ່ນບໍ່ແຫຼະ? ນີ້ແຫຼະ ໂອ້ ເຫຼືອໃຈເດ້ພີ່ນ້ອງເອີຍ. ມີແຕ່ວ່າເຮົາມາເບິ່ງເນາະ ແຕ່ລະເຄສກໍໄດ້ ເພາະວ່າເຮົາຊ່ອຍໄປ ບາງຄົນເຂົາກໍບໍ່ແມ່ນວ່າຊິຈັກທຳມາຫາກິນເນາະ ເຂົາກໍທຳມາຫາກິນຂອງເຂົາໃນຕາມວິຖີຊີວິດຂອງເຂົາ ຄືຫາກິນເຊົ້າຄ່ຳ ຊາມຄ່ຳໄປມື້ໆຫັ້ນນະພີ່ນ້ອງ. ເຂົາບໍ່ໄດ້ຄິດຕໍ່ໃນອະນາຄົດ ບາງຄົນກໍໄດ້ ບາງຄົນກໍຄິດຕໍ່ໃນອະນາຄົດຢູ່ ແຕ່ວ່າຊ່ອງທາງທຳມາຫາກິນມັນບໍ່ມີເນາະພີ່ນ້ອງເນາະ. ມັນມີຫຼາຍຊ່ອງທາງຢູ່ດອກ ແຕ່ວ່າໃນບາງບ່ອນ ໃນຕາມຊົນນະບົດຕ່າງໆ ມັນອາດຊິບໍ່ມີ ຄືວ່າ ຄືບ່າວກ້ອງເວົ້ານີ້ ບາງບ່ອນມັນອາດຊິມີເນາະພີ່ນ້ອງເນາະ ແຕ່ບາງບ່ອນອາດຊິບໍ່ມີ. ບາງຄົນເພິ່ນກໍເຂົ້າມາຊ່ວຍເຫຼືອນີ້ ເພິ່ນກໍຢາກຊັກນຳໃຫ້ຄົນລາວມີຢູ່ມີກິນຫັ້ນແຫຼະເນາະ ແຕ່ວ່າສ່ວນມາກເພິ່ນຈະຊ່ວຍມາເງິນສິ່ງຂອງເນາະ ແຕ່ວ່າຄົນທີ່ເອົາໄປໃຫ້ ບາງທີເພິ່ນກໍບໍ່ໄດ້ແນະນຳໃຫ້ການທຳມາຫາກິນເນາະ ເພາະວ່າການທຳມາຫາກິນນີ້ບໍ່ແມ່ນເວົ້າໄດ໋ພີ່ນ້ອງ ຖ້າວ່າມັນມີບ່ອນທຳມາຫາກິນ ຫຼາຍໆຄົນຄົງຊິລວຍກັນເບິດແຫຼະເນາະພີ່ນ້ອງເນາະ. ຊຸມື້ນະມັນມີແຕ່ຫາໃສ່ປາກໃສ່ທ້ອງຊື່ໆ ຊິເກັບເງິນເຮັດສ້າງຕ່າງໆນານາ ເຮັດເຮືອນເຮັດຊານນີ້ຄືຍາກແຮງໄດ໋ ມັນມາໃນປັດຈຸບັນນີ້ຄືວ່າຫາເງິນຍາກຫຼາຍພີ່ນ້ອງເອີຍ. ກໍຍ້ອນວ່າກ້ອງເປັນຄົນແບບບໍ່ຍອມໃນຫຼາຍໆດ້ານເນາະ ເຈົ້າຂອງຍັງທໍ້ນະພີ່ນ້ອງເອີຍ ບ່າວກ້ອງຍັງທໍ້ເລີຍນະ. ເຫຼືອອົດເນາະ ເຫຼືອອົດກໍມາເວົ້າສູ່ພີ່ນ້ອງຟັງ ລາງເທື່ອກໍໄດ້ມີການອະທິບາຍໃຫ້ພີ່ນ້ອງຟັງຄືກັນ ລາງເທື່ອກໍມັນຕ້ອງອະທິບາຍ ແຕ່ວ່າເຮົາອະທິບາຍບໍ່ຖືກທາງ ກໍມີຜູ້ໃຫຍ່ເພິ່ນເຂົ້າມາຕັກມາເຕືອນເນາະ ຫຼາຍໆເທື່ອຫຼາຍໆທີເນາະ. ກໍມີຜູ້ໃຫຍ່ໃຈບຸນຫຼາຍໆຄົນເນາະ ທີ່ມັກໃນບ່າວກ້ອງອອກມາເວົ້າ ແລ້ວກໍມີຄົນບໍ່ມັກແດ່ ກໍຄົນຮ້ອນໂຕແດ່ ທີ່ອອກມາເວົ້າເນາະ. ບ່າວກ້ອງເລື່ອງອິດສານະ ບໍ່ອິດສາ ເວົ້າມາຕະຫຼອດຫຼາຍໆຄລິບເນາະ. ບາງຄົນລວຍກໍຢາກໃຫ້ລວຍໃນຖືກທີ່ຖືກທາງ ຢ່າ ບໍ່ແມ່ນວ່າໄປລວຍເອົາແບບວ່າເອົາຄວາມລຳບາກຄົນອື່ນນີ້ໄປຂາຍກິນເນາະພີ່ນ້ອງເນາະ. ອັນນີ້ກໍບໍ່ປານໃດເລີຍເນາະພີ່ນ້ອງເນາະ. ຖ້າວ່າລວຍບໍລິສຸດກໍຜຸດຜ່ອງກໍໄປນະ ລວຍໄປເລີຍ ອັນນີ້ກໍສົ່ງເສີມຍ້ອງຍໍເນາະພີ່ນ້ອງເນາະ. ແຕ່ວ່າບໍ່ລວຍໃນແບບທີ່ບໍ່ແມ່ນກໍບໍ່ປານໃດເດ້ພີ່ນ້ອງເອີຍ. ຄືບ່າວກ້ອງອອກມາເວົ້ານີ້ ພາກັນຮ້ອນໂຕສະໜັ່ນຢູ່. ມັນບໍ່ແມ່ນເນາະ ບໍ່ແມ່ນພາກພິນຜູ້ນັ້ນຜູ້ນີ້. ຖ້າວ່າບໍ່ແມ່ນບໍ່ໄດ້ເຮັດ ແລ້ວກໍຢ່າໄປຮ້ອນໂຕ ມັນບໍ່ໄດ້ຍາກປານນັ້ນເນາະພີ່ນ້ອງເນາະ ການທີ່ຈະຢູ່ໃນສັງຄົມໂຊຊຽວເນາະ. ຄົນຜິດຄົນຖືກເຂົາກໍຮູ້ຈັກເບິດ ຜູ້ໃຫຍ່ທີ່ເຂົາເຈົ້າບໍລິຈາກມາ ເຂົາເຈົ້າຮູ້ຈັກເບິດຫັ້ນແຫຼະ. ຊຸມື້ນີ້ເຂົາເຈົ້າຕາສະຫວ່າງເບິດແຫຼະ. ມັນເຫັນບໍ່ພີ່ນ້ອງ ບ່າວກ້ອງ ຕັ້ງແຕ່ບ່າວກ້ອງບໍ່ໄດ້ອອກມາເວົ້າຫັ້ນເດ້ ຜູ້ຫຼັກຜູ້ໃຫຍ່ເຂົາເຈົ້າກໍຍັງບໍລິຈາກໜ້ອຍລົງ ຍ້ອນວ່າເຂົາເຈົ້າຮູ້ເລື່ອງຈິງແລ້ວເນາະ. ຮູ້ເລື່ອງຈິງຕັ້ງແຕ່ 5-6 ເດືອນກ່ອນແລ້ວເນາະ. ເລື່ອງຈິງນະ ມັນບໍ່ແມ່ນວ່າກ້ອງມາເວົ້າມື້ນີ້ມື້ດຽວເນາະ. ເພິ່ນຮູ້ ແຕ່ດົນແລ້ວເນາະ ວ່າຈັ່ງຊີ້ຊະ ເພິ່ນຮູ້ແຕ່ດົນແລ້ວເນາະ. ບ່າວກ້ອງບໍ່ຈຳເປັນຕ້ອງອັນນັ້ນມາເວົ້າໃນມື້ນີ້ດອກເນາະ ແຕ່ບ່າວກ້ອງກໍມາເວົ້າສູ່ພີ່ນ້ອງຟັງຊື່ໆເນາະ ເພາະເຫັນສາຍບຸນງຽບຫຼາຍເນາະ. ນີ້ແຫຼະ ຄັນບ່າວກ້ອງບໍ່ໄດ້ມາເວົ້ານະ ຜູ້ຫຼັກຜູ້ໃຫຍ່ເພິ່ນກໍຮູ້ແຕ່ 5-6 ເດືອນກ່ອນພຸ້ນແຫຼະ ຄືບ່າວກ້ອງວ່າແຫຼະເນາະ ພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງ ເລື່ອງລາວທີ່ບ່າວກ້ອງມາເວົ້າມື້ນີ້ກໍນີ້ ເວົ້າຝາກເຖິງຕົງໆເລີຍ ຄົນທີ່ຮ້ອນໂຕແທນເຂົານະ ຖ້າມັນບໍ່ແມ່ນ ມັນກໍບໍ່ຕ້ອງໄປຮ້ອນໂຕດອກ ເພາະວ່າບ່າວກ້ອງບໍ່ໄດ້ໄປພາດພິງໃຫ້ເຂົາ. ສາຍບຸນຢູ່ ຈັກສາຍບຸນໃດ ເທື່ອສາຍບຸນຜ້າປ່າເດ້ຊະ ສາຍບຸນຜ້າປ່າໄປໂກງເງິນສັງຄະທານເຂົາເດ້ ໄປໂກງເງິນອັນກະຖິນເຂົາເດ້ຊະ ອັນນັ້ນກໍສາຍບຸນຄືກັນ ແມ່ນບໍ່ ແມ່ນບໍ່ພີ່ນ້ອງ? ບາງຄົນນີ້ຝາກ ສົມມຸດ ຍາດຕິພີ່ນ້ອງ ໄປເຮັດບຸນເຮັດສິນນີ້ ມີພີ່ນ້ອງອີກຄົນໜຶ່ງຝາກເງິນໄປເຮັດບຸນນີ້ເດີ ແຕ່ວ່າບໍ່ໄດ້ເຮັດບຸນໃຫ້ເຂົານະ ອັນນັ້ນກໍໂກງແມ່ນບໍ່ລະ? ອັນນີ້ມັນມີຫຼາຍສາຍບຸນເນາະພີ່ນ້ອງເນາະ ແລ້ວແຕ່ພີ່ນ້ອງຊິຄິດເອົາອັນນີ້ ແຕ່ຜູ້ຫຼັກຜູ້ໃຫຍ່ເພິ່ນກໍຄິດໄດ້ເນາະ ເພິ່ນກໍບໍ່ໄດ້ເວົ້າວ່າ ມີແຕ່ເພິ່ນຍິນດີນຳ ມີແຕ່ຄົນທີ່ເຂົາຮ້ອນໂຕຫັ້ນແຫຼະ ຮ້ອນໂຕແທນເຂົາຫັ້ນແຫຼະເນາະ. ເອົ້າ ພີ່ນ້ອງ ກໍປະມານນີ້ເນາະພີ່ນ້ອງ ຂອບໃຈຫຼາຍໆເດີ ຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມບ່າວກ້ອງເນາະພີ່ນ້ອງເນາະ.